ສະຖານະການການຈະລາຈອນບໍລິເວນຖະໜົນໃນເຂດເສດຖະກິດພິເສດບຶງທາດຫຼວງ ກຳລັງປະເຊີນບັນຫາການຈະລາຈອນຢ່າງໜັກ, ເນື່ອງຈາກຖະໜົນເຕັມໄປດ້ວຍຮອຍແຕກ, ມີຂຸມ ແລະ ໂນນຂຶ້ນ, ສົ່ງຜົນໃຫ້ລົດສັນຈອນຢ່າງຍາກລຳບາກ. ທີມຂ່າວມີເດຍລາວໄດ້ລົງພື້ນທີ່ຕົວຈິງພົບວ່າ ລົດໃຫຍ່ ແລະ ລົດຈັກຕ້ອງເຄື່ອນໂຕຢ່າງຊ້າໆ ເພາະຖະໜົນແມ່ນເປ່ເພຫຼາຍ, ນັບຕັ້ງແຕ່ທາງເຂົ້າເຂດເສດຖະກິດພິເສດບຶງທາດຫຼວງ ບ້ານໂພນທັນ ອອກໄປຫາບ້ານໂນນຫວາຍ. ປະຊາຊົນທີ່ໃຊ້ເສັ້ນທາງນີ້ໄດ້ໃຫ້ສຳພາດວ່າ ຖະໜົນແມ່ນເປ່ເພປະມານ 2 ຫາ 3 ອາທິດ, ຊຶ່ງມີລັກສະນະແຫ້ງ ແລະ ເຕັມໄປດ້ວຍຝຸ່ນ, ເຮັດໃຫ້ການເດີນທາງມີຄວາມລຳບາກ, ໂດຍສະເພາະໄລຍະທີ່ລົດບັນທຸກຂະໜາດໃຫຍ່ຜ່ານໄປມາ, ເຮັດໃຫ້ຝຸ່ນໄງ່ກຸ້ມກະຈາຍໄປທົ່ວ. ເປ່ເພຫຼາຍເຕີບຢູ່ໃດ໋ ທຽບໃສ່ແຕ່ກ່ອນຫັ້ນນະ, ຕອນນີ້ໂຄດຮ້າຍເລີຍ. ໂດຍ ແລ້ວມັນສົ່ງຜົນກະທົບຫຍັງແດ່ໃຫ້ເຮົາ? ໄປວຽກຊ້າໆ ແລ້ວກະໄປເດີນທາງປະຈຳວັນຊຸມື້ນີ້ເນາະ ມັນຄ່ອນຂ້າງທີ່ຈະບໍ່ສະດວກຫັ້ນນະ, ລົດຕິດກະຫຼາຍແດ່. ເຮົາໃຊ້ທາງນີ້ປະຈຳບໍ່? ແມ່ນ. ໃຊ້ທຸກມື້ເລີຍບໍ່? ໃຊ້ທຸກມື້ ເພາະວ່າມາຕະຫຼາດ. ເຮົາທ່ຽວໄປທ່ຽວມາຕະຫຼອດເວລາເລີຍໂຕນີ້, ບໍ່ວ່າຕອນເຊົ້າຕອນແລງ. ແລ້ວສະພາບກ່ອນໜ້ານີ້ເຮົາໃຊ້ທາງນີ້, ທາງນີ້ເປັນຄືແນວໃດແດ່? ງາມ, ສະດວກສະບາຍ, ໄປງ່າຍ, ແຕ່ມາທຽບຕອນນີ້ແລ້ວກໍແບບປ່ຽນໜ້າຫຼັງມືປານນີ້ນະ, ໄປຍາກແລ້ວຕອນນີ້ນະ. ເຮັດໃຫ້ເຮົາໄປວຽກຊ້າຫັ້ນນະ, ແບບບໍ່ສະດວກສະບາຍກັບເຮົາ ເວລາໄປນັ້ນໄປນີ້ບໍ ຈັ່ງຊີ້. ພໍ່ຄ້າແມ່ຄ້າໃນພື້ນທີ່ນີ້ກໍໄດ້ຮັບຜົນກະທົບຈາກບັນຫາຝຸ່ນ ແລະ ຖະໜົນທີ່ໄປມາບໍ່ສະດວກ. ດຽວນີ້ບໍ່ໄດ້ຂາຍດີປານໃດເວີຍ, ຫົນທາງກໍເພ ອີ່ຫຍັງ ລົດເຂົາທ່ຽວຍາກ ກໍບໍ່ໄດ້ຂາຍອະ. ເວົ້າຕາມຄວາມຈິງກະຄືວ່າ ເພິ່ນກະເຮັດໜ້າທີ່ຂອງເພິ່ນເນາະ, ແຕ່ຄັນວ່າອີ່ຫຼີກະຂໍແຕ່ໃຫ້ຫົດນ້ຳໃຫ້ແດ່ ແມ່ນບໍ່ລະ? ພໍແຂກໄປໄທມາບໍ ລົດນ້ອຍ ລົດຈັກ ລົດຫຍັງ ພໍມັນບໍ່ຂີ້ຝຸ່ນຫັ້ນນາ, ຢາກຂໍແຕ່ໃຫ້ຫົດນ້ຳໃຫ້ແດ່. ທີມຂ່າວມີເດຍລາວໄດ້ສຳພາດທ່ານຮອງຫົວໜ້າພະແນກໂຍທາທິການ ແລະ ຂົນສົ່ງນະຄອນຫຼວງວຽງຈັນ, ຊຶ່ງທ່ານໄດ້ຊີ້ແຈງຕໍ່ກັບສະຖານະການ ແລະ ແນວທາງການແກ້ໄຂບັນຫາທີ່ເກີດຂຶ້ນ. ຄືຮູ້ນຳກັນແຫຼະ ເພາະວ່າເຂດວິເສດຫັ້ນ ມັນເປັນໄລຍະຜ່ານມາ ມັນເປັນບຶງທາດຫຼວງເນາະ, ມັນເປັນດິນທີ່ວ່າບວມເນາະ ແລະ ການກໍ່ສ້າງເພິ່ນກໍຮີບດ່ວນແດ່. ຄັນວ່າດີແທ້ກໍຢາກໃຫ້ປັບປຸງຄືນຫັ້ນແຫຼະ. ໄລຍະຜ່ານມານີ້ ບັນຫາທີ່ມັນເກີດຫັ້ນ ການນຳນະຄອນຫຼວງກໍໄດ້ໄປຢ້ຽມຢາມໃນເຂດວິເສດຫັ້ນ ກໍໄດ້ຊີ້ນຳທັງໝົດມີ 10 ຂໍ້ເນາະ, ຊີ້ນຳກ່ຽວກັບການພັດທະນາຂອງເຂດວິເສດບຶງທາດຫຼວງຫັ້ນ ແລະ ໃນຫັ້ນເຂດກໍວິເສດກໍໄດ້ສະເໜີວ່າ ຊິຂໍພັດທະນາສະໜາມກອບໃນເຂດເນາະ. ໃນການພັດທະນາກໍຕ້ອງໄດ້ຂົນວັດສະດຸແຕ່ນອກເຂົ້າມາ ກໍຄືດິນເນາະ ແລະ ການຂົນດິນ ທັງການນຳເພິ່ນກໍໄດ້ຊີ້ນຳແລ້ວວ່າ ໃຫ້ເຮັດແຜນລະອຽດເນາະ ເພື່ອໃຫ້ມັນສອດຄ່ອງ ເພື່ອບໍ່ໃຫ້ມີບັນຫາໃນການສັນຈອນຫັ້ນ ແລະ ທາງເຂດກໍໄດ້ຈັດຕັ້ງປະຕິບັດ ກໍໄດ້ຈ້າງອັນຜູ້ຂົນດິນ ຜູ້ປະກອບການເບື້ອງນອກຫັ້ນມາ ກໍຄືຮູ້ລະ ນ້ຳໜັກມັນເກີນເນາະ. ຄືລົດ 10 ລໍ້ນີ້ ເຮົາອະນຸມັດແຕ່ 25 ໂຕນ ແຕ່ວ່າຕົວຈິງຫັ້ນແບກ 50 ໂຕນ ລະຄືລົດ 12 ລໍ້ນີ້ ອະນຸມັດ 30 ໂຕນ ແຕ່ແບກນ້ຳໜັກ 60 ກວ່າໂຕນ. ອັນທີ່ວ່າບັນຫາມັນໜັກເກີນເນາະ ມັນໜັກເກີນແລ້ວ ອັນລົດທີ່ວ່ານຳເຂົ້າມາຖົມຫັ້ນ ໃນເຂດຫັ້ນແມ່ນ ເພິ່ນແລ່ນມາແມ່ນເສັ້ນທາງເບຕົງເນາະ ແຕ່ວ່າເຂົ້າມາໃນເຂດມັນເປັນທາງປູຢາງອັສຟານຫັ້ນ ແລະ ນ້ຳໜັກມັນເກີນ ໄລຍະຜ່ານມາມັນກໍເປ່ເພ ມັນເປັນຄື້ນແລ້ວ ແລະ ມາຮັບນ້ຳໜັກຫຼາຍ ແລ້ວກໍເລີຍບັນຫາມັນເປ່ເພແນວນັ້ນເນາະ. ກໍໄລຍະຜ່ານມາພະແນກເຮົາກໍໄດ້ປະສານ ກໍເລີຍລົງໄປກວດຊັ່ງນ້ຳໜັກຫັ້ນ ກໍເຫັນວ່ານ້ຳໜັກເກີນແທ້ເນາະ. ກໍປະຕິບັດຕາມຂໍ້ຕົກລົງຂອງກະຊວງໂຍທາຫັ້ນ ເລກທີ 993 ເນາະ ແລ້ວກໍແຈ້ງການເລກທີ 14861 ເນາະ ທີ່ວ່າເພິ່ນໃຫ້ຈັດຕັ້ງປະຕິບັດ. ເມື່ອສະພາບເປັນຄືແນວນີ້, ທາງເຂດເສດຖະກິດພິເສດບຶງທາດຫຼວງກໍບໍ່ໄດ້ນິ່ງນອນເສີຍ, ໄດ້ຮ່ວມປຶກສາຫາລືກັບພະແນກໂຍທາທິການ ແລະ ຂົນສົ່ງນະຄອນຫຼວງວຽງຈັນ ເພື່ອຊອກຫາວິທີແກ້ໄຂ, ສ້ອມແປງເສັ້ນທາງໃຫ້ມີຄວາມສະດວກ, ໃຫ້ພໍ່ແມ່ປະຊາຊົນໄດ້ສັນຈອນໄປມາມີຄວາມສະດວກສະບາຍ. ດັ່ງນັ້ນ, ພະແນກໂຍທາທິການ ແລະ ຂົນສົ່ງນະຄອນຫຼວງວຽງຈັນ ຈຶ່ງໄດ້ອອກໜັງສືແຈ້ງການປິດເສັ້ນທາງ ໃຫ້ສັງຄົມໄດ້ຮັບຮູ້ກ່ຽວກັບຄວາມເປ່ເພທີ່ເກີດຂຶ້ນ, ເຊິ່ງອາດຈະກໍ່ໃຫ້ເກີດອຸບັດຕິເຫດ. ປັດຈຸບັນ, ຢູ່ໃນເຂດຈຸດສ້ອມແປງດັ່ງກ່າວ, ທາງເຂດເສດຖະກິດພິເສດກໍໄດ້ມີການຕິດປ້າຍກຳນົດທິດທາງເດີນ ຫຼື ທາງເວັ້ນ ເພື່ອຄວາມສະດວກໃນການສັນຈອນ. ສຳລັບບັນຫາທີ່ເກີດຂຶ້ນ, ທ່ານຜູ້ຊົມທີ່ເຄົາລົບ, ທາງເຂດເສດຖະກິດພິເສດບຶງທາດຫຼວງ ກໍໄດ້ຮ່ວມປຶກສາຫາລືກັບພະແນກໂຍທາທິການ ແລະ ຂົນສົ່ງນະຄອນຫຼວງວຽງຈັນຕື່ມອີກວ່າ, ຕໍ່ກັບສະພາບການທີ່ເກີດຂຶ້ນນີ້, ຖະໜົນຫົນທາງໃນເຂດທີ່ເປ່ເພ ແມ່ນໃຫ້ຮື້ອອກໃໝ່ໝົດ ແລະ ເຮັດເປັນທາງເບຕົງ. ສຳລັບໄລຍະຈຸດເປ່ເພອອກມາໄຟແດງ ເມື່ອກ່ອນແມ່ນເປັນເບຕົງ, ແຕ່ຈຸດທີ່ເປ່ເພອອກໄປໂນນຫວາຍ ແມ່ນບໍ່ໄດ້ເສີມເບຕົງ, ເລີຍມີຄວາມເປັນເອກະພາບໃຫ້ເຮັດເປັນເບຕົງ ແລະ ປົກໜາດ້ວຍອັສຟານ ເພື່ອຄວາມແໜ້ນໜາຂອງຖະໜົນຫົນທາງ. ກ່ຽວກັບບັນຫາທີ່ມັນເກີດນີ້ກະ ບໍ່ວ່າທາງເຂດ ແລະກະບໍ່ວ່າທາງພະແນກໂຍທາໄທເຮົານີ້ກະບໍ່ນິ້ງເສີຍເນາະ, ກະໄດ້ປະສານກັນເພື່ອໃຫ້ທາງເຂດຫັ້ນຮີບຮ້ອນໄດ້ກໍ່ສ້າງ. ເພິ່ນກະໄດ້ຮັບປາກແລ້ວເນາະ ແລ້ວກະຄືຂ້າພະເຈົ້າເວົ້າຫັ້ນແຫຼະ ແຕ່ວ່າການນຳໃຊ້ເສັ້ນທາງດັ່ງກ່າວກະໃຫ້ມີສະຕິນຳກັນ ເພາະວ່າບັນຫາມັນເກີດແລ້ວ ເພິ່ນກະໄດ້ຕິດປ້າຍທາງເວັ້ນ ກຳນົດທິດທາງເດີນແລ້ວ ກະໃຫ້ປະຕິບັດນຳກັນ. ເພື່ອຄວາມປອດໄພຂອງປະຊາຊົນ, ພະແນກໂຍທາທິການ ແລະ ຂົນສົ່ງນະຄອນຫຼວງວຽງຈັນ ກໍໄດ້ອອກແຈ້ງການປິດການສັນຈອນຊົ່ວຄາວໃນເຂດດັ່ງກ່າວ ຕັ້ງແຕ່ວັນທີ 19 ກຸມພາເປັນຕົ້ນມາ ເພື່ອດຳເນີນການສ້ອມແປງ ແລະ ປັບປຸງ. ຂໍໃຫ້ພໍ່ແມ່ປະຊາຊົນຜູ້ທີ່ໃຊ້ລົດໃຊ້ຖະໜົນ ຈົ່ງປະຕິບັດຕາມ, ໂດຍຫຼີກລ່ຽງການໃຊ້ເສັ້ນທາງນີ້ຈົນກວ່າການສ້ອມແປງຈະສຳເລັດ, ເພື່ອຄວາມປອດໄພ ແລະ ຄວາມສະດວກສະບາຍໃນການເດີນທາງຂອງທຸກຄົນ.